ເຮົາເກີດຄວາມທຸກໃຈ ກໍຍ້ອນວ່າເມື່ອໃດກໍຕາມ ຈິດໃຈຂອງເຮົາໄປຮັບຮູ້ຄວາມຮູ້ສຶກທີ່ເປັນຄວາມຮູ້ສຶກສຸກທຸກເຊີຍໆ ທີ່ເປັນຄວາມຮູ້ສຶກໃນດ້ານທີ່ບໍ່ດີ ໃນດ້ານລົບ ກໍຈະພາໃຫ້ເຮົາເກີດຄວາມທຸກຂຶ້ນມາ ແລະ ຍິ່ງເມື່ອໃດຈິດໃຈຂອງເຮົາໄປຮັບຮູ້ຄວາມຮູ້ສຶກນັ້ນ ໄປຈົມຢູ່ນັ້ນດົນປານໃດ ທີ່ເປັນຄວາມຮູ້ສຶກດ້ານລົບ ເຮົາກໍຈະຍິ່ງທຸກເທົ່ານັ້ນ. ສອງ ເມື່ອໃດກໍຕາມ ຈິດໃຈຂອງເຮົາໄປຮັບຮູ້ຄວາມຊົງຈຳ ຫຼື ຄວາມຈຳໄດ້ໝາຍຮູ້ໃນອະດີດທີ່ຜ່ານມາ ຍິ່ງເປັນຄວາມຊົງຈຳທີ່ບໍ່ດີ ເປັນຄວາມຊົງຈຳໃນດ້ານລົບ ແລະ ຍິ່ງໄປຈົມຢູ່ດົນເທົ່າໃດ ຈິດໃຈຂອງເຮົາກໍຍິ່ງຈະທຸກເທົ່ານັ້ນ. ແລະ ທີສາມ ເມື່ອໃດຈິດໃຈຂອງເຮົາໄປຮັບຮູ້ຄວາມຄິດປຸງແຕ່ງໄປໃນອະນາຄົດ, ຄິດໄປໃນອະນາຄົດ, ຖ້າເປັນການຄິດໄປໃນອະນາຄົດ ເປັນຄວາມກັງວົນ ເປັນຄວາມຄິດດ້ານລົບ ເຮົາກໍຈະທຸກໃຈຂຶ້ນມາ ແລະ ຖ້າຍິ່ງໄປຈົມຢູ່ກັບຄວາມຄິດປຸງແຕ່ງນັ້ນດົນປານໃດ ເຮົາກໍຍິ່ງຈະທຸກເທົ່ານັ້ນ. ສະນັ້ນ ວິທີທີ່ຈະຝຶກໃຈຂອງເຮົາບໍ່ໃຫ້ທຸກ ກໍຄືດຶງຈິດກັບມາຢູ່ຮ່າງກາຍຂອງເຮົາໃຫ້ໄດ້, ບໍ່ໃຫ້ໄປຈົມຢູ່ໃນຄວາມຮູ້ສຶກ, ບໍ່ໃຫ້ໄປຈົມຢູ່ອະດີດ, ບໍ່ໃຫ້ໄປຈົມຢູ່ກັບອະນາຄົດ, ເຮົາກໍຈະບໍ່ທຸກ.